ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ພາໄປເບິ່ງເຂົ້າກ້າເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາຫວ່ານກ້າແລ້ວເນາະພີ່ນ້ອງເນາະ, ຫວ່ານມາໄດ້ສາມມື້ແລ້ວເນາະ. ອັບເດດເບິ່ງເນາະພີ່ນ້ອງເນາະ ວ່າເຂົ້າກ້າເຮົາຊິອອກດີຫຼືບໍ່. ນີ້ເນາະ ມັນກໍເລີ່ມອອກແລ້ວພີ່ນ້ອງ, ມັນສີຂຽວໆເນາະ ອອກແລ້ວ. ເຫັນ ມັນສີຂຽວໆເນາະພີ່ນ້ອງເນາະ, ກຳລັງແຕກເນາະ. ອອກໄວເນາະພີ່ນ້ອງເນາະ, ແບບນີ້ ອອກໄວແລ້ວກໍອອກດີ ອອກຄັກເນາະພີ່ນ້ອງເນາະ, ອອກທຸກເມັດເລີຍ. ຊິພາໄປເບິ່ງໃກ້ໆພີ່ນ້ອງ. ນີ້ ກຳລັງອອກ. ອອກຄັກເນາະ, ຫຼັງຈາກຫວ່ານໄປພຽງສາມມື້ເນາະພີ່ນ້ອງເນາະ. ຫວ່ານເຕັມໄຮ່ເລີຍພີ່ນ້ອງ. ເດືອນໜ້າເຮົາກໍຊິໄດ້ດຳນາເນາະ, ຄວບເດືອນໜຶ່ງເຮົາກໍຊິໄດ້ລົງດຳເນາະພີ່ນ້ອງເນາະ. ບັນຍາກາດຍາມເຊົ້າເນາະພີ່ນ້ອງ, ຕາເວັນຍັງບໍ່ທັນອອກ. ຖຽງນານ້ອຍ. ພາມາເບິ່ງເຂົ້າກ້າ ມາເບິ່ງບັນຍາກາດຢູ່ໄຮ່ຢູ່ນາເນາະພີ່ນ້ອງ. ບັນຍາກາດດີແຮງພີ່ນ້ອງ. ອັນນີ້ກໍມືດຄຶ້ມໆເນາະພີ່ນ້ອງເນາະ, ຄືຝົນຊິຕົກເນາະ. ລົດໄຖ ນາເຮົາກໍຍັງບໍ່ທັນໄຖ ຍັງບໍ່ທັນໄຖໝົດເນາະພີ່ນ້ອງເນາະ, ຍັງອີກສີ່ໄຮ່ ໄຖປະໄວ້ເນາະ. ອັນນີ້ຂຽວເລີຍເດ້ເນາະ. ຫຍ້າຮົກເນາະພີ່ນ້ອງເນາະ, ນາ ມີນ້ຳພ້ອມ, ນ້ຳບໍ່ແຫ້ງພີ່ນ້ອງ. ເວລາໄຖກໍລຳບາກເນາະ, ນີ້ ຫຍ້າຫຼາຍຂະໜາດ, ຂະໜາດເອົາຄວາຍມາກິນແລ້ວໄດ໋ນີ້ພີ່ນ້ອງ, ລ້ຽງຄວາຍລ້ຽງງົວໃສ່. ຂຽວແລ້ວເນາະພີ່ນ້ອງເນາະ, ເຂົ້າກ້າເນາະ ອອກຄັກອີ່ຫຼີ. ບັນຍາກາດຢູ່ບ້ານສວນເນາະພີ່ນ້ອງເນາະ. ເອົາ ທ້າຍສຸດນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຝາກຊ່ອງໃບລົມຄົນສວນ Channel ໄວ້ໃນອ້ອມອົກອ້ອມໃຈທຸກໆຄົນເດີ ຊ່ວຍກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.